ສະບາຍດີ ສະບາຍດີ. ນ້ຳແລ້ວບໍ່? ຈັກແມັດກໍລວມບັດນີ້ເສົານີ້? 4 ແມັດ 10 4 ແມັດ 10 ເນາະ. ທັງເບິດມີສີ່ຄົນເນາະ ສ້າງ ສ້າງບ້ານດຽວກັນເລີຍບໍ່ນີ້? ຄົນລະບ້ານກັນ. ນີ້ສ້າງທີ່ວ່າເຮັດບ້ານຂອງນ້ອງປູນາເພິ່ນເນາະ ພີ່ນ້ອງ. ພີ່ນ້ອງເອີຍ ສ້າງເພິ່ນກໍພັກຜ່ອນ ເພາະວ່າມັນແດດເນາະ. ເບົາຍາວເພິ່ນເນາະ ສະບາຍດີເດີທ່ານເບົາຍາວເນາະ ສະບາຍດີທາງນ້ອງນ້ຳເພິ່ນ. ນີ້ມັນໝໍ້ແລ້ວ ມື້ເຊົ້ານີ້ກັບກ່ອນ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ທາງໃກ້ທາງໄກເນາະ ບໍ່ວ່າຊິເປັນພໍ່ແມ່ພີ່ນ້ອງທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວຈອນ Channel ເນາະ. ມື້ນີ້ເຮົາກໍຢູ່ທີ່ບ້ານຂອງນ້ອງນ້ຳເຊເພິ່ນ ພໍ່ແມ່ພີ່ນ້ອງເອີຍ. ບ່າວຈອນກໍບໍ່ໄດ້ມາຫານ້ອງເພິ່ນຫຼາຍມື້ແລ້ວເນາະ. ມາຮອບນີ້ພີ່ນ້ອງເອີຍ ແຕ່ທາງຊ່າງເພິ່ນກໍເນາະ ກຳລັງໃສ່ຄືໃສ່ຄາງພີ່ນ້ອງເອີຍ. ເຮືອນນ້ອງນ້ຳເພິ່ນກໍ ພີ່ນ້ອງເອີຍ ກຳລັງຊິຕັ້ງເສົາພີ່ນ້ອງເອີຍເນາະ. ຊ່າງເພິ່ນກຳລັງໃສ່ໄມ້ຢູ່ພີ່ນ້ອງເອີຍ ໃສ່ໄມ້ຄືໄມ້ຄາງຢູ່ເນາະ. ພີ່ນ້ອງເອີຍ ເອົາງິ້ວເພິ່ນກໍຈວດເນາະ ຈວດໃຫ້ມັນໄໝ້ມັນຫຍັງ. ແຕ່ລະພີ່ນ້ອງ ຊ່າງເພິ່ນກຳລັງກົບໄມ້ເນາະ ກຳລັງໃສ່ໄມ້ໃສ່ຫຍັງ. ສະບາຍດີເດີທາງຊ່າງເນາະ. ໂດຍ ທັງເບິດຈັກເສົານີ້? 12 ເນາະ. ເສົາໜຶ່ງ ເຂົາກໍເລີຍມາສົ່ງ. ຍັງຂາດເສົາໜຶ່ງບໍ່? ສອງເສົານັ້ນໄດ້ສະ ມັນມາບໍ່ໄດ້ບໍ່ນະ? ອໍ ເລືອກຖິ້ມເລີຍ. ອໍ ເລືອກຖິ້ມເລີຍເນາະ. ກໍຖິ້ມແຕ່ນັ້ນແຫຼະ ນັ້ນມາ ມັນວ່າເສົາບໍ່ງາມ. ກຳລັງວັດແທກພີ່ນ້ອງ. ຊ່າງພາກັນກິນເຂົ້າກິນນ້ຳແລ້ວບໍ່? ຍັງບໍ່ທັນໄດ້ກິນ. ມື້ໃດຊິໄດ້ຍົກຍໍ? ຍັງ ເສົາຍັງຂາດຢູ່ເສົາໜຶ່ງເນາະ. ເພິ່ນບໍ່ຈອນອອກມາ. ໂດຍ ສະບາຍດີເດີ. ບໍ່ໄດ້ຄັກບໍ່ອາບແດດ. ໂອ້ ມື້ນີ້ຮ້ອນຂະໜາດເນາະມື້ນີ້. ໄປໆ ເບິ່ງ ເອົາເບິ່ງຊ່າງເບິ່ງກ່ອນ. ໂອ້ ສະບາຍດີເດີຊ່າງເດີ. ສະບາຍດີ ສະບາຍດີ. ນ້ຳແລ້ວບໍ່? ຈັກແມັດກໍລວມບັດນີ້ເສົານີ້? 4 ແມັດ 10 4 ແມັດ 10 ເນາະ. ທັງເບິດມີສີ່ຄົນເນາະ ສ້າງ ສ້າງບ້ານດຽວກັນເລີຍບໍ່ນີ້? ຄົນລະບ້ານກັນ. ນີ້ສ້າງທີ່ວ່າເຮັດບ້ານຂອງນ້ອງປູນາເພິ່ນເນາະ ພີ່ນ້ອງ. ໄປນ້ອງປູນາເລີຍ. ມາເລີ່ມເຮັດຕັ້ງແຕ່ມື້ໃດ? ຕັ້ງແຕ່ມື້ວັນທີ 27 ເນາະ. 4 ມື້ ໄດ້ 4 ມື້ເນາະ. ຍັງລໍເສົາພີ່ນ້ອງເອີຍ ເສົາຍັງຂາດຢູ່ເສົາໜຶ່ງເນາະ. ອັນນີ້ຕີນເສົານີ້ເພິ່ນຊິປ່ຽນໃໝ່ພີ່ນ້ອງ ເພາະວ່າມັນຕ່ຳໂພດເນາະ ຊິເພີ່ມຂຶ້ນໃຫ້ມັນສູງກວ່ານີ້. ເນາະ ນີ້ໄມ້ເສັ້ນທີ່ເພິ່ນກົບໄປແລ້ວລະພີ່ນ້ອງ. ໂອ້ ແຕ່ມື້ນີ້ຖ້າວ່າແດດ ຖ້າວ່າແດດແຮງຂະໜາດ. ແມ່ແປ້ນເພິ່ນກະຊຸມນີ້ຊິກົບໄວ້ແລ້ວແຫຼະເນາະ. ນີ້ຊິເປັນໄມ້ແປ້ນປູພີ່ນ້ອງເອີຍ. ໂອ້ ແດດແຮງພີ່ນ້ອງເອີຍມື້ນີ້. ໄມ້ເສັ້ນໄມ້ຄາງເພິ່ນກະກົບແລ້ວເບິດທີ່ຮຽບຮ້ອຍເນາະ ລໍແຕ່ເສົາພີ່ນ້ອງ ຍັງຂາດຢູ່ເສົາໜຶ່ງ ຍັງບໍ່ທັນມາເນາະ. ມື້ໃດຍົກຍໍກໍພຸ້ນແຫຼະ ຖ້າມາທາງຫ້ອງນ້ຳເພິ່ນພຸ້ນແຫຼະເນາະ. ໂອ້ ພີ່ນ້ອງເອີຍ ຊ່າງເພິ່ນກໍພັກຜ່ອນບໍ່ໄຫວ ມັນແດດເນາະ. ພັກເມື່ອຍພີ່ນ້ອງເອີຍເນາະ ບໍ່ໄຫວແບບນີ້. ໄປແລ້ວມື້ທຸກຄົນ ດຽວເຮົານີ້ແຫຼະ ຫຼາຍມື້ແລ້ວ. ທາງບ່າວຍາວເພິ່ນຊິກັບ ທາງບ່າວຍາວເພິ່ນເນາະ. ສະບາຍດີເດີທາງບ່າວຍາວເນາະ ສະບາຍດີທາງນ້ອງນ້ຳເພິ່ນ. ນີ້ມາຮອດແລ້ວ ມື້ເຊົ້ານີ້ກັບກ່ອນ. ເອົາຢອກ ຄືມັນຫຼາຍມື້ແລ້ວ. ແມ່ນໆ ເອົາຫຼາຍວັນແລ້ວ ເປັນບ່າວຍາວ ເຮົາຕ້ອງທົນອີ່ຫຼີບ່າວຍາວ. ບ່າວຍາວມາຈັກມື້ແຫຼະ? ປາຍມື້ ປາຍມື້ແລ້ວ. ອໍ ເກືອບຮອດເດືອນນີ້ ເກືອບຮອດເດືອນນະ ເກືອບຮອດເດືອນ. ເພາະວ່າເພິ່ນງານເພິ່ນຫຼາຍຄືເນາະ ບ່າວຍາວ. ແມ່ນ ຊິໄດ້ຂຶ້ນມາອີກ ເຮືອນນ້ອງແພນກໍບໍ່ທັນແລ້ວເດ້ນີ້. ໂອ້ ຍັງບໍ່ທັນຈົບເດ້ນີ້. ເຮັດຫຍັງຕໍ່ບັດນີ້? ເທພື້ນ. ໂອ້ ເທພື້ນເນາະ. ເຮືອນນ້ອງແພນນີ້ບ່າວຍາວແບບເປັນອັນນັ້ນເລີຍ ເປັນອັນຫຍັງເກາະເພິ່ນເອີ້ນ ເຈົ້າດຽວເລີຍ ເຈົ້າດຽວເລີຍ ຄຸມເລີຍນະ ບໍ່ມີເຈົ້າອື່ນມາປົນເລີຍ ບໍ່ມີເລີຍ ມາເລີຍ. ເກັ່ງເລີຍບ່າວຍາວນີ້ ເປັນເຮືອນຫຼັງບັກໃຫຍ່. ໃສ່ກິນເຂົ້າກິນນ້ຳນະບໍ່? ແມ່ນ. ເອີ ເຮົາກໍຖາມຕອນເຊົ້າແຫຼະ. ຕອນເຊົ້າກິນແລ້ວ ເອົາ ໄດ້ຫຍັງກິນມື້ນີ້? ກິນໄກ່. ກິນໄກ່ເພິ່ນບໍ່? ຄົນນີ້ກິນໄກ່ຊິໂນນີ້ເນາະ ບໍ່ຈັກເທື່ອເນາະ ເທື່ອ. ເພິ່ນອັດແໜ້ນແຮງເລີຍ. ອ້າວ ຮ້ອນອ້າວ ຮ້ອນ ຮ້ອນອ້າວ ບໍ່ມີຮອດລົມມື້ນີ້ເນາະ. ມັນເປັນຊິຮ້ອນກໍຮ້ອນ ບໍ່ມີລົມມີແຮງເລີຍເນາະ. ຈະໄດ້ເອົາຜ້າເຢັນມາຊັບໜ້າ. ໄດ້ຂຶ້ນຫຼັງຄາກ່ອນໄຄເນາະ ມັນຈະບໍ່ຮ້ອນ. ຂຶ້ນຫຼັງຄາກ່ອນ ຂຶ້ນຫຼັງຄາກ່ອນເນາະ ຈະມາໄຫວເດ້ຊິເນາະ. ແມ່ນໆ ຖ້າບໍ່ຂຶ້ນຮຽບຮ້ອຍ. ຮ້ອນແຮງ ເດືອນໜຶ່ງເດືອນສອງແລ້ວ ໃສ່ຜ້າກ່ອນເນາະ. ເລີຍບໍ່ໄຫວແລ້ວ ເລີຍມຸງກ່ອນ. ມຸງກ່ອນເນາະ ພໍໄດ້ມີແນວຊົນເນາະ. ພໍໄດ້ແນວຊົນນະ. ມັນແດດແຮງນີ້ພີ່ນ້ອງ ແດດແຮງ ແດດແຮງ. ຊ່າງກໍຊິເປັນລົມລະ ໄຫວໄດ້ແບບນີ້ ແດດແຮງກໍເຂົ້າມານຳເນາະ. ແມ່ນ ຄຸມຕົວເອງວ່າຊັ້ນຊະ. ເອົາ ພີ່ນ້ອງເອີຍ ຖືວ່າອີກປະມານ 11 ໂມງ ຫຼື 12 ໂມງນີ້ແຫຼະ ເສົາເພິ່ນຊິມາສົ່ງເສົານັ້ນນະ. ປະກອບແລ້ວນີ້ກໍແມ່ນແລ້ວ ເຈົ້າກໍແມ່ນແລ້ວເດ້ເນາະ. ແລ້ວ ບໍ່ມີຫຍັງເດ້ເນາະ. ເອົາຕົວນັ້ນແຫຼະ. ໂອ້ ມື້ອື່ນນີ້ແມ່ນບໍ່ໄດ້ມາເດ້ເນາະ. ບໍ່ໄດ້ມາແລ້ວ ຖ້າບໍ່ໄດ້ຊິຍົກມາ ກໍຊິຍົກແຫຼະ ໄປກໍກັນລາວມາ. ຍົກມື້ອື່ນກໍໂທໃສ່ມື້ນີ້ໂລດ ໃຫ້ເພິ່ນໄປນັ້ນເດ້ ບ່ອນຕຽງບ່ອນກິນເຊົ້າກິນຫຍັງເດ້. ຍົກນີ້ ແນ່ໃຈວ່າມັນເສົາບໍ່? ມັນຫຍັງກໍໄດ້ ມັນຫຍັງກໍໄດ້. ຮະ? ມັນບໍ່ເປັນຄົບມື້ອື່ນໄດ້ ບໍ່ ຍັງບໍ່ໄດ້ເນາະ ປືນ ເພາະວ່າເຮືອນນະ ມັນເປັນເຮືອນອັນສົມທົບກັນຫຼາຍຄົນ ສົມທົບທັງຜູ້ໃຫຍ່ຫຼາຍຄົນ ເຮົາຊິຍົກຜູ້ໜຶ່ງຜູ້ດຽວບໍ່ໄດ້. ແມ່ນ. ຄື ໂອ້ຍ ເປັນໄປໄດ້ກໍ ໂອ້ຍ ບໍ່ຍາວກໍວ່າຢາກໃຫ້ມາໃຫ້ທັນນັ້ນແຫຼະ ມາໃຫ້ທັນມື້ຍົກຄືກັນນັ້ນແຫຼະເນາະ. ເພາະວ່າເຮືອນນ້ອງນ້ຳນີ້ມັນເປັນເຮືອນສົມທົບ. ແມ່ນ. ຄືກໍລະນີເຮືອນນ້ອງແພນນະ ຍົກບໍ່ໄດ້ກໍໄດ້ນະ. ແມ່ນ. ເພາະວ່າຜູ້ໃຫຍ່ເປັນຜູ້ດຽວເດ້ເນາະ. ແມ່ນ. ແຕ່ນີ້ມັນຫຼາຍຄົນ. ແມ່ນ. ຄືເຮົາຊິຍໍຜູ້ອື່ນ ບໍ່ຈັນກໍບໍ່ທັນໄດ້ມານີ້. ແມ່ນແລ້ວ. ບໍ່ບຸນກໍບໍ່ທັນໄດ້ມາ. ວັນສຸກເດ້. ເອີ ບໍ່ຊຽງອີກກໍຍັງທັນໄດ້ມາ. ຫຼາຍຄົນຢູ່ນະ. ເອີ ແຕ່ຄືອ້າຍເບິ່ງໄປ ລົງໄປບໍ່ດົນດອກ ປະມານທີ 4 ທີ 5 ອ້າຍກໍມາລະ ທີ 5 ທີ 6 ກໍມາລະເນາະ. ລົງແຕ່ວັນເກີດລູກຊື່ໆນະ ເພິ່ນເອົາກັບຂຶ້ນມາ. ເອີຍ ຮ້ອນເອົາເນາະ ເລື່ອງເສົານີ້ ຄືວ່າແຫຼະ ຄັນຊິຍໍໄວກໍບໍ່ໄດ້ອີກ ເສົາເພິ່ນຍັງບໍ່ທັນເທ. ແມ່ນ. ທັນເທເດ້ເນາະ ທາງເພິ່ນ ເພິ່ນຊິຍໍ ເພິ່ນຊິເທເສົາໃຫ້ເຈົ້ານະ ຂ້ອຍໄປຫາລາວວານ ວັນທີ 4 ພຸ້ນ. ໂອ້ ພໍດີແລ້ວເຈົ້າຂຶ້ນມາ. ເອີ. ແມ່ນໆ ເພາະວ່າຊ່ວງນີ້ລູກນ້ອງລາວຍັງບໍ່ວ່າງ ທາງເສົານັ້ນ. ເສົາ ຫົວເສົາ ຕີນເສົານີ້ບໍ່? ປ່ຽນໃໝ່. ອໍ ປ່ຽນໃໝ່ເບິດເລີຍ. ອັນນີ້ເອົາໄປປ່ຽນໃຫ້ ຈະເບິ່ງເດີ ຢ່າໃຫ້ເດັກນ້ອຍມາຫຼິ້ນເດີ ຢ່າໃຫ້ມັນຫັກມັນເພເດ້ເນາະ. ເພາະວ່າຖ້າມັນຫັກມັນເພນີ້ ເຮົາໄປຄືນບໍ່ໄດ້. ແມ່ນແລ້ວ. ຕອນນີ້ຍັງຄືນໄດ້ຢູ່ຕອນນີ້. ໄດ້ຢູ່. ຮ້ານເກົ່າຮ້ານເດີມບໍ່ ບ່າວຍາວ? ຮ້ານເກົ່າຮ້ານເດີມ. ເພິ່ນໃຫ້ປ່ຽນໄດ້ຢູ່. ອັນນີ້ນະ 70 ພັນ ພີ່ນ້ອງເອີຍ. ເຈັດຈັກເຊັນນະພໍ່? 40. 40 ເຊັນໜຶ່ງບໍ່? ບໍ່ຮອດ 50 ຊັ້ນບໍ່? ບໍ່. ອັນທີ່ຊິເອົາມານີ້ 60 ເຊັນ ພີ່ນ້ອງເອີຍ ໃນລາຄາ 120,000. ເພີ່ມຄວາມສູງເນາະ. 120,000. ເອົ້າ ອາລຳບໍ່ໄດ້ໄປວຽກບໍ່ມື້ນີ້? ຫາກໍມາບໍ່? ຫາກໍໄວ້ດົນຫຼາຍກໍບໍ່ໄດ້ເດ້ພີ່ນ້ອງເອີຍເນາະ ເພາະວ່າ ແດດແຮງ. ໄປທາງບໍ່? ທາງໄຮ່ບໍ່? ແມ່ນ. ໄວ້ດົນກໍບໍ່ໄດ້ ເພາະວ່າໄມ້ມັນງໍເລີຍນະ. ເດ້ ງໍເລີຍເນາະ. ແດດ ພີ່ນ້ອງ ມັນຕາກແດດ ແຕ່ຍັງມັນແຫ້ງ ມັນຫຍັງກໍມັນຄົດມັນງໍ ເຮົາບໍ່ໄດ້ເບັດບໍ່ໄດ້ຫຍັງໄວ້. ບໍ່ໄດ້ພີ່ນ້ອງເອີຍ ເຮົາຊິປະໄວ້ດົນກໍບໍ່ໄດ້. ກະວ່າອັນເສົາເພິ່ນເທແລ້ວນັ້ນເນາະ ເພິ່ນເທເສົາແລ້ວກໍແມ່ນຍໍແລ້ວພີ່ນ້ອງເນາະ. ແມ່ນແລ້ວ. ເວົ້າກັນລົງໂຕເບິດທຸກຄົນກໍແມ່ນຍໍແລ້ວນ້ຳ. ຄືຊິບໍ່ດົນບໍ່ນານດອກເນາະ ຄືຊິເຫັນແລ້ວ. ນະ 6 ຄູນ 9 ຫັນໜ້າອອກໄປທາງ ພີ່ນ້ອງເອີຍ. ຫັນໜ້າໄປທາງໃດ? ຫັນໜ້າ ຫັນໄປທາງນີ້ບໍ່? ແບບດຽວກັນເລີຍເນາະ ກັບເຮືອນນ້ອງໄຊ. ອັນດຽວກັນເລີຍແຫຼະ. ມັນໃຊ້ງົບບໍ່ຫຼາຍເນາະ ເຮືອນແບບນັ້ນນະ ໃຊ້ງົບບໍ່ຫຼາຍ ກໍລະນີເຮືອນແບບໂມເດີນນະ ໄມ້ກໍໃຊ້ບໍ່ຫຼາຍ. ຄືເຮືອນນ້ອງແພນນະຫຼາຍ ຄ່ອນຂ້າງງົບຊິເບິດຫຼາຍນະ. ກໍແໜ້ນໜາດີເດ້ເນາະ. ແໜ້ນໜາຢູ່ ເງິນຕ້ອງແໜ້ນໜານຳເດ້. ແມ່ນ. ລວມໆນະ ເບິດຈັກລ້ານນະ ຂອງນ້ອງແພນນະ? ລວມໆບໍ່? ເປັນແສນ. ເຂົ້າຊອງໄດ້ສະເພາະ 2 ແສນ. ທີ່ມີເງິນບາດໃຫ້ເຂົ້າຊອງເນາະ. ອັນນັ້ນໄມ້ລາວເອງນະ. ສັ່ງໄມ້ເລັກນ້ອຍຊື່ໄດ້. ອໍ ຖ້າຊື້ໄມ້ນຳນີ້ແຮ່ງຊິໜັກເນາະ. ວ້າ ເງິນສາມປາຍພຸ້ນ. ລະດັບພຸ້ນເລີຍ. ແຕ່ວ່າຊ່າງເພິ່ນຍັງບໍ່ໄດ້ເຫັນ ເຫັນບໍ່? ເພິ່ນນ້ອງແພນເຫັນບໍ່? ຍັງ ເຫັນເນາະ ຢູ່ບ້ານແກ້ງຈອງນະ. ຍັງບໍ່ເຫັນ ນ້ອງນ້ຳກໍຍັງບໍ່ທັນເຫັນເນາະ. ບໍ່. ຍັງບໍ່ທັນແລ້ວຢູ່ ເທພື້ນ ເບິດຫຼາຍເຮັດເຮືອນບໍ່ທັນນະພີ່ນ້ອງ. ແຕ່ວ່າເລື່ອງແໜ້ນໜາມັນກໍຢູ່ຄືເວົ້ານະ ແໜ້ນໜາເນາະ. ຊົງເຮືອນນ້ອງປູນາກໍຄັກ. ແມ່ນ ຄືທາງຊ່າງເພິ່ນພັກຢູ່ນີ້ບໍ່ ຫຼືວ່າທ່ຽວເອົາ? ທ່ຽວເອົາເນາະ. ມີບ່ອນພັກຫັ້ນ ນອນນີ້ກ່ອນ ມື້ໜ້າບໍ່ໄດ້ມຸງແລ້ວກໍພັກ. ເຮັດຢູ່ນີ້ນະ ເມົາຢູ່ນີ້ໄດ້ບໍ່? ກະຕູບນອນເອົາບໍ່? ໄອ້ນອກບ້ານເມືອງຊຸມເຈົ້າເອງກໍບໍ່ໄດ້ໄກເນາະ ເມືອງເຈົ້າຂອງກໍບໍ່ໄດ້ໄກ ມາລະຍາດປານໃດພີ່ນ້ອງ. ຄືເຮົານີ້ບໍ່ກ້ານອນເຮົາ ໄກບ້ານໄກເມືອງພີ່ນ້ອງເອີຍ ບໍ່ກ້າ. ຕີປາກຫຼານຫຍັງ? ລູກໃຜນີ້ນະ? ລູກຫຼານປ້າ. ຫຼານປ້າ. ພໍ່ແມ່ພີ່ນ້ອງເອີຍ ເຮືອນນ້ອງນ້ຳເພິ່ນກັນເນາະ ຊ່າງເພິ່ນກຳລັງໃສ່ໄມ້ໃສ່ຫຍັງນະພີ່ນ້ອງເອີຍ ຍັງຂາດເສົາອີກເສົາໜຶ່ງພີ່ນ້ອງເອີຍ. ແລ້ວກະຍັງລໍຕີນເສົາເນາະ ຕີນເສົາບ່າວຍາວເພິ່ນກຳລັງສັ່ງຢູ່ພີ່ນ້ອງ ເພາະວ່າອັນນີ້ມັນຕ່ຳໂພດເນາະ ຊິໃຫ້ມັນສູງກວ່ານີ້ພີ່ນ້ອງເອີຍ ຊິສັ່ງສູງກວ່ານີ້ເນາະ. ສັ່ງເສົາ ສັ່ງຕີນເສົາມາກໍຍັງຖ້າປັບໜ້າດົກໜ້າດິນແລ້ວພີ່ນ້ອງເອີຍ ເທຕີນຊົງຕີນເສົາເນາະ. ແລະມື້ຍໍກໍແຫຼະພີ່ນ້ອງເອີຍ ຖ້າທີມງານເພິ່ນມາຄົບກັນເບິດສູ່ຄູ່ສູ່ຄົນພຸ້ນເນາະ ຈັ່ງຊິໄດ້ຍໍ ທັງໄມ້ທັງຫຍັງ ຊ່າງເພິ່ນກໍກົບໄວ້ແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ພີ່ນ້ອງ ນ້ຳເພິ່ນກໍຊິປະມານນີ້ເນາະພີ່ນ້ອງ ມື້ນີ້ເນາະ. ກໍໂອເຄ ເພື່ອນພີ່ນ້ອງ ສຳລັບຄລິບນີ້ກໍບ່າວຈອນກໍຊິຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ ກໍຝາກກົດໄລກົດແຊ ກົດຕິດຕາມເປັນກຳລັງໃຈໃຫ້ບ່າວຈອນນຳເນາະ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.